ສະບາຍດີກັບສະຫວັດດີພີ່ໆ FC ຝັ່ງໄທ ແລະກະຝັ່ງລາວທຸກຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງເກັດແກ້ວສາວລາວ ເຊັ່ນເກົ່າເຊັ່ນເຄີຍອີກແລ້ວເນາະທຸກຄົນເນາະ. ນະຕອນນີ້ເນາະທຸກຄົນ ພີ່ໆ FC ພາກັນຮັບຊົມຢູ່ໃສ ຄລິບວິດີໂອຢູ່ໃສ ຄອມເມັນບອກສາວເກັດແກ້ວໄດ້ເນາະທຸກຄົນ. ສຳລັບເລື່ອງລາວມື້ນີ້ທີ່ສາວເກັດແກ້ວຈະມານຳສະເໜີໃນມື້ນີ້ເນາະ ບອກເລີຍວ່າເປັນເລື່ອງລາວທີ່ກຳລັງເປັນທີ່ເວົ້າເຖິງ, ກຳລັງເປັນກະແສ. ຖ້າຜູ້ໃດທີ່ມີໂຊຊຽວແລ້ວກໍຕ້ອງເຫັນຄລິບນີ້, ບໍ່ເຫັນເລື່ອງລາວນີ້ຜ່ານໜ້າເຟສ ຄືວ່າ ຖືວ່າເປັນໄປໄດ້ຍາກຫັ້ນແຫຼະເນາະທຸກຄົນ. ຊຶ່ງສາວເກັດແກ້ວຄິດວ່າ ເຖິງວ່າຈະບໍ່ໄດ້ຕິດຕາມຫຍັງເລີຍ ກໍຊິຂຶ້ນໜ້າຟີດຢູ່ແລ້ວ ເພາະວ່າເປັນກະແສທັງໃນໄທ ແລະກະໃນໂຊນຕ່າງປະເທດເນາະທຸກຄົນ. ເພາະວ່າລ່າສຸດໃນຫຼວງລັດຊະການທີ 10 ແລະກັບພະລາຊິນີຂອງພະອົງ ຊົງສະເດັດໄປເຢືອນສະວີເດັນ. ຊຶ່ງກ່ອນອື່ນໝົດເລີຍນຳຄລິບວິດີໂອນີ້ ສາວເກັດແກ້ວເອງ ຖ້າຫາກໃຊ້ຄຳຜິດ ກໍຕ້ອງຂໍໂທດຂໍອະໄພນຳຫຼາຍໆ ເນື່ອງຈາກວ່າສັບທາງທາງການ ສາວເກັດແກ້ວກໍບໍ່ຮູ້ອີ່ຫຼີເນາະທຸກຄົນ. ຊຶ່ງຄລິບວິດີໂອນີ້ ສາວເກັດແກ້ວຂໍອະນຸຍາດໃຊ້ຄຳທຳມະດາເຮົານີ້ເດີເນາະ. ຊຶ່ງການໄປເຢືອນສະວີເດັນຄັ້ງນີ້ ເນື່ອງຈາກວ່າທາງໃນຫຼວງລັດຊະການທີ 10 ແລະກໍພະລາຊິນີ ໄດ້ຮັບຂັບເຊີນຈາກໃນຫຼວງຂອງສະວີເດັນໄປວັນເກີດເນາະທຸກຄົນ, ຊ່ວງວັນເກີດ ເນື່ອງຈາກວ່າໃນຫຼວງຂອງສະວີເດັນນັ້ນ ຄົບຮອບ 80 ປີແລ້ວທຸກຄົນ. ແລະທຸກຄົນຮູ້ບໍ່ ທີ່ສຳຄັນໄປກວ່ານັ້ນກະ ໃນຫຼວງ ແລະກະພະລາຊິນີຂອງປະເທດໄທ ເປັນໜຶ່ງດຽວຂອງເອເຊຍທີ່ໄດ້ຮັບຄຳເຊີນໄປ. ປາດເນາະທຸກຄົນ, ໄປເຫັນພາບບັນຍາກາດມາຄືຊິແບບຢູ່ໃນໜັງຫັ້ນແຫຼະທຸກຄົນ, ຄືໄດ້ຢູ່ໃນນິຍາຍຫັ້ນນະທຸກຄົນເນາະ. ບໍ່ຄິດວ່າຊິໄດ້ເຫັນແທ້ໆແບບນີ້ຫັ້ນນະທຸກຄົນເນາະ. ເພາະວ່າສາວເກັດແກ້ວໄດ້ເຫັນນະທຸກຄົນ ຮູ້ສຶກແບບບໍ່ຄ່ອຍໄດ້ເຫັນຫັ້ນນະທຸກຄົນ, ປົກກະຕິກໍເຫັນແຕ່ໃນໜັງຫັ້ນແຫຼະ. ຊຶ່ງພະລາຊິນີແຕ່ລະພະອົງເນາະ ຊົງໃສ່ມົງກຸດຊີ້ນະ ສຸດຍອດຄວາມແບບສະຫງ່າງາມ ແລ້ວກໍເປັນທີ່ເວົ້າເຖິງເນາະທຸກຄົນເນາະ. ແລ້ວກໍພາບໃນໄທ ຢູ່ແບບເວທີສາກົນຈັ່ງຊີ້ນະທຸກຄົນ. ວ້າວ ສຸດຍອດອີ່ຫຼີເນາະ. ແລ້ວສາວເກັດແກ້ວກະໄປຄົ້ນມາສາເຫດທີ່ໄທເປັນໜຶ່ງດຽວຖືກເຊີນໄປນັ້ນເອງເນາະທຸກຄົນເນາະ. ກໍຄືປະເທດໄທ ສະວີເດັນເນາະ ມີຄວາມສຳພັນທາງການທູດມາຢ່າງຍາວນານກວ່າ 150 ປີ ຕັ້ງແຕ່ສະໄໝລັດຊະການທີ 4 ເນາະທຸກຄົນ ແລະກະຂອງລະຫວ່າງສອງລາຊະວົງເນາະທຸກຄົນເນາະ, ທັງສະວົງແລ້ວກໍມີຄວາມໃກ້ຊິດກັນຫຼາຍໃນອະດີດ, ຊຶ່ງໃນຫຼວງລັດຊະການທີ 9 ຊົງສະເດັດໄປ ເຄີຍສະເດັດໄປເຢືອນສະວີເດັນ ແລ້ວກະກະຊັບກະມາເຢືອນ ເຄີຍມາເຢືອນໄທວ່າຊັ້ນຊະເນາະທຸກຄົນເນາະ. ຄືສາວເກັດແກ້ວເຫັນແລ້ວຄືແບບມານຳສະເໜີຄລິບນີ້ ຊຶ່ງຮູ້ໄດ້ທຸກຄົນວ່າ ໂອ້ ເພິ່ນມີຄວາມສະໜິດສະໜົມກັນມາຕັ້ງແຕ່ໃດເນາະທຸກຄົນ, ດົນນານມາແລ້ວ. ແລ້ວກໍຄລິບວິດີໂອນີ້ທຸກຄົນເນາະ ບໍ່ໄດ້ແບບເຮົາຈະມາໂຟກັສແຕ່ພະລາຊິນີ ເພາະວ່າຜູ້ໃດທີ່ວ່າຕິດຕາມ ທີ່ວ່າເປັນຄົນທີ່ມັກ ແລະກໍຊື່ນຊົມໃນພະລາຊິນີຫຼາຍແຮງຫັ້ນນະທຸກຄົນເນາະ, ເພາະວ່າພະອົງຊົງເກັ່ງ ແລະກໍສວຍສະຫງ່າງາມອີກ. ທຸກຄົນມາເຫັນພະອົງໃນເວີຊັນທີ່ໄປສະວີເດັນ ແຮ່ງຊິບອກເລີຍວ່າງາມອີ່ຫຼີເນາະທຸກຄົນເນາະ. ໂອເຄ ໄປ ເຮົາໄປເບິ່ງຄລິບວິດີໂອພ້ອມກັນເລີຍເນາະ. ມາທຸກຄົນ ມາເລີ່ມບັນຍາກາດມື້ທຳອິດເລີຍເນາະທຸກຄົນ ທີ່ວ່າໃນຫຼວງກັບພະລາຊິນີເພິ່ນຊົງໄປເຖິງສະວີເດັນເນາະທຸກຄົນເນາະ, ຊຶ່ງຫຼາຍມື້ກ່ອນຫັ້ນແຫຼະທຸກຄົນ. ແລ້ວສາວເກັດແກ້ວກໍໄດ້ບອກແຕ່ຕົ້ນຄລິບແລ້ວວ່າຄລິບວິດີໂອນີ້ສາວເກັດແກ້ວໄດ້ເບິ່ງຄລິບ ແລ້ວກໍເວົ້າໄປນຳ ເນື່ອງຈາກວ່າຄລິບຕົ້ນສະບັບແມ່ນເພິ່ນມີເພງປະກອບມານຳເນາະທຸກຄົນ. ກໍລະ ຖ້າຫາກວ່າສາວເກັດແກ້ວເຜີຍແຜ່ແບບນັ້ນແລ້ວກໍຢາກຊິຕິດລິຂະສິດຈັ່ງຊີ້ນະທຸກຄົນ. ກໍເລີຍຄລິບວິດີໂອນີ້ເຮົາກໍຈະໄດ້ເບິ່ງເອົາເນາະທຸກຄົນເນາະ, ບໍ່ໄດ້ເວົ້າອີ່ຫຍັງຫຼາຍ ເພາະວ່າເນື່ອງຈາກວ່າສາວເກັດແກ້ວເກງໃຈແດ່ທຸກຄົນ, ຢ້ານແບບໃຊ້ຄຳທີ່ຜິດຊີ້ນະ ແລ້ວກໍບໍ່ເໝາະສົມຈັ່ງຊີ້, ຂໍເບິ່ງແບບຫ່າງໆເອົາຊະເນາະທຸກຄົນ ເນາະທຸກຄົນ. ແລ້ວກະມີດົນໆກະຊິເວົ້າຈັກໜ້ອຍເນາະທຸກຄົນ. ຊຶ່ງເນາະ ສາວເກັດແກ້ວເອງເປັນຄົນທີ່ປາບປື້ມ ແລ້ວກະມັກພະລາຊິນີ ເພາະວ່າພະອົງເປັນຄົນທີ່ ນອບນ້ອມສຸດໆ ອ່ອນນ້ອມຖ່ອມຕົນເນາະທຸກຄົນ ຄືວ່າຄຳໃຊ້ຝັ່ງລາວມັກໃຊ້ກັນເນາະທຸກຄົນ. ແລ້ວກໍເລື່ອງຄວາມສາມາດແຮ່ງບໍ່ໃຫ້ເວົ້າເຖິງເລີຍເນາະທຸກຄົນເນາະ ເພາະວ່າຂັບເຄື່ອງບິນ F-16 ພວກເພິ່ນກໍຂັບມາແລ້ວຫັ້ນນະທຸກຄົນ. ນີ້ ທຳໄມເຖິງຂາດລາຊະວົງໄທໄມ່ໄດ້ໜຶ່ງດຽວໃນເອເຊຍເນາະທຸກຄົນ. ກະສັດລາຊະນີແຫ່ງສະວີເດັນຈັດງານປີນີ້. ໂອ້ໂຫ ຄວາມຜູກພັນລາຊະວົງໄທກັບລາຊະວົງມີມານານ ມີມາຢ່າງເນີນນານເນາະທຸກຄົນ. ແລ້ວກໍພາບນີ້ເນາະ ເປັນພາບສະໄໝກ່ອນ ກໍຄືໃນຫຼວງລັດຊະການທີ 9 ແລ້ວກໍພະລາຊະນີຂອງເພິ່ນໄດ້ໄປຢ້ຽມສະວີເດັນຕັ້ງແຕ່ກ່ອນເນາະທຸກຄົນເນາະ. ຊຶ່ງສາວເກດແກ້ວເອງກະຂໍອະໄພນຳຫຼາຍໆ ບໍ່ໄດ້ຄົ້ນຫາປີມາຄັກວ່າປີໃດແທ້ເນາະທຸກຄົນເນາະ ໃນຫຼວງລັດຊະການທີ 9 ຊົງສະເດັດໄປປີໃດເນາະທຸກຄົນເນາະ. ແລ້ວກໍຂໍ້ມູນທີ່ສາວເກດແກ້ວສົ່ງໄດ້ມາກໍຄືແບບເຄີຍໄປນະທຸກຄົນເນາະ. ແນ່ປາດ ພາບກໍຄືແບບຕັ້ງແຕ່ສະໄໝກ່ອນໆ ສະແດງເຖິງແບບຄວາມຜູກພັນ ຄວາມເປັນມິດໄມຕີຂອງເພິ່ນນະນະທຸກຄົນ. ປ້າ ໃນງານວັນເກີດ ລະດັບງານວັນເກີດຈັ່ງຊີ້ນະທຸກຄົນ ໃນຫຼວງລັດຊະການທີ 10 ກະເປັນໜຶ່ງດຽວໃນເອເຊຍທີ່ໄດ້ໄປຮ່ວມງານນີ້ເນາະທຸກຄົນ. ແລະນີ້ກໍຄືເປັນພາບຕັ້ງແຕ່ອະດີດ ທີ່ວ່າສາວເກດແກ້ວໄດ້ມາລວບລວມໃຫ້ທຸກຄົນໄດ້ເບິ່ງກັນ ໃຫ້ຫຼາຍໆຄົນໄດ້ເຫັນນຳກັນວ່າ ລາຊະວົງໄທກັບລາຊະວົງສະວີເດັນນະ ສຳພັນໃກ້ຊິດກັນມາຕັ້ງແຕ່ເນີນນານນະທຸກຄົນ ແລ້ວກໍໃຫ້ຫຼາຍໆຄົນໄດ້ເຫັນເນາະທຸກຄົນ. ເຊິ່ງສຳລັບພາບປັດຈຸບັນນີ້ ສາວເກດແກ້ວກໍໄດ້ລວບລວມມາໃຫ້ແລ້ວເນາະທຸກຄົນເນາະ. ກ່ອນອື່ນໝົດກໍໃຫ້ເບິ່ງພາບກ່ອນເນາະທຸກຄົນເນາະ. ລັດຊະການທີ 9 ເພິ່ນຊົງເຢືອນໄປສະວີເດັນກ່ອນ. ປາດ ທຸກຄົນ ສາວເກດແກ້ວກໍຄິດວ່າແບບ ຄືຢູ່ໃນໜັງທີ່ເຮົາເບິ່ງກັນຕະຫຼອດຫັ້ນແຫຼະທຸກຄົນ ແຕ່ນີ້ຄືແບບໃນຊີວິດແທ້ທຸກຄົນ. ເຊິ່ງພະລາຊະນີ ແລ້ວກະມີໃນຫຼວງ ແລ້ວກະພະລາຊະນີແຕ່ງຕົວແບບງາມໆ ແລ້ວກະໃສ່ມົງກຸດຈັ່ງຊີ້ນະທຸກຄົນ ຕາມແບບປະເພນີຂອງລາຊະວົງຫັ້ນນະທຸກຄົນ. ນີ້ ແລ້ວພາບວິດີໂອນີ້ທຸກຄົນ ເປັນພາບທີ່ສາວເກດແກ້ວເອົາຢາກມານຳສະເໜີທີ່ສຸດເລີຍເນາະ. ແລ້ວກໍເປັນຊຸດທີ່ພະລາຊະນີເພິ່ນ ເພາະວ່າແຕ່ເພິ່ນໄດ້ສວມໃສ່ມົງກຸດຂອງຕຳແໜ່ງຂອງຕົນຈັ່ງຊີ້ນະທຸກຄົນ ຂອງປະເທດຂອງຕົນຈັ່ງຊີ້. ປີນີ້ຄືງາມແຮງ. ນີ້ຄືພະລາຊະນີຂອງປະເທດໄທເນາະທຸກຄົນ. ທຸກຄົນເຫັນບໍ່ ຄືຢູ່ໃນໜັງເລີຍຫັ້ນນະທຸກຄົນ. ຄວາມແບບງາມເນາະທຸກຄົນ. ເກີນຄຳບັນລະຍາຍ ປົກກະຕິເຫັນກັນແຕ່ໃນໜັງຫັ້ນນະເນາະ ໃນຊີວິດຈິງ ແລ້ວກະສວຍງາມແຮງເນາະທຸກຄົນເນາະ. ປາດ ນີ້ຄືພາບບັນຍາກາດເນາະທຸກຄົນ ແລ້ວກໍເພງທີ່ໃສ່ໃນຄລິບວິດີໂອນີ້ ສ່ວນຫຼາຍກໍຈະເປັນເພງແບບເຈົ້າຍິງຈັ່ງຊີ້ນະທຸກຄົນ ເປັນເພງແບບຜູ້ດີຈັ່ງຊີ້ນະທຸກຄົນ. ເຊິ່ງສາວເກດແກ້ວບໍ່ສາມາດເອົາໃຫ້ຟັງໃຫ້ໄດ້ນະທຸກຄົນ ເຊິ່ງແບບແຕ່ລະພະອົງຊົງແບບງາມຂະໜາດເລີຍເນາະທຸກຄົນເນາະ. ເອີ ປາດ ລາຊະວົງເນາະທຸກຄົນ ລະດັບໂລກ ລະດັບສາກົນເລີຍເນາະທຸກຄົນ ເນາະທຸກຄົນ. ແລ້ວກໍແບບນີ້ ເຊິ່ງແບບສ່ວນຫຼາຍຈະເປັນລາຊະວົງ ສຳລັບລາຊະວົງເອເຊຍແມ່ນມີແຕ່ໃນຫຼວງລັດຊະການທີ 9 ກັບພະລາຊະນີເທົ່ານັ້ນເນາະທຸກຄົນ. ແນະ ທຸກຄົນເນາະ ມາເບິ່ງຊຸດໄທຂອງພະລາຊະນີທີ່ເນາະທຸກຄົນ ສວມໃສ່ແບບງາມຂະໜາດ ເຊິ່ງເປັນຊຸດລາຊະວົງດຽວທີ່ແຕກຕ່າງຈາກລາຊະວົງອື່ນໆ ເຊິ່ງໂຊນຢູໂຣບຊິເປັນຊົງແບບຄ້າຍໆກັນ ແຕ່ວ່າຊິເປັນໂຊນແບບຢູໂຣບເບິ່ງກະ ເພິ່ນກະຊິແຍກອອກຢູ່ເນາະທຸກຄົນ. ແຕ່ສຳລັບເຮົາທີ່ບໍ່ໄດ້ຮູ້ຈັກຫັ້ນນະທຸກຄົນ ກະບໍ່ຮູ້ຈັກດີຫັ້ນນະທຸກຄົນ ກະຄ້າຍໆກັນ ຊຸດປະຈຳປະເທດຂອງເພິ່ນຊີ້ນະ ເຮົາກໍຊິແຍກບໍ່ອອກ. ແຕ່ວ່າພະລາຊະນີຂອງເຮົາຄືແບບ ເບິ່ງມາແຕ່ກວ້າງແຕ່ໄກແຕ່ໃສກໍຮູ້ເລີຍຈັ່ງຊີ້ນະ. ນີ້ ໂອ້ ນີ້ຄືຊຸດໄທຊີ້ນະ ເປັນເອກະລັກກວ່າໝູ່ ແລ້ວກະງົດງາມອີກເນາະທຸກຄົນ. ຊຶ່ງຊຸດຜ້າເສື້ອຂອງພະອົງ ການປັກຫຍິບອີ່ຫຍັງນີ້ທຸກຄົນ ສຸດຍອດອີ່ຫຼີ. ຄວາມລະອຽດເນາະທຸກຄົນ ເລື່ອງລາຍລະອຽດເລັກໆນ້ອຍໆ ຄືແບບສຸດຍອດອີ່ຫຼີເນາະທຸກຄົນ. ເບິ່ງຈາກດ້ານຫຼັງເນາະທຸກຄົນເນາະ. ຊຶ່ງພາບທີ່ສາວເກັດແກ້ວມັກທີ່ສຸດກໍຄືເປັນພາບທີ່ພະລາຊິນີເພິ່ນສວມໃສ່ມົງກຸດເນາະທຸກຄົນ. ຊຶ່ງຖ້າແບບ ຖ້າເຫັນຄົນໄທເພິ່ນເອີ້ນກັນ ໜ້າຈະເອີ້ນເທຍລາບໍ່ທຸກຄົນ. ອັນນີ້ຖ້າອ່ານຜິດ ຖ້າບອກຜິດ ສາວເກັດແກ້ວຕ້ອງຂໍອະໄພນຳຫຼາຍໆທຸກຄົນ. ນີ້ເປັນພາບທີ່ສາວເກັດແກ້ວມັກທີ່ສຸດ ພະລາຊິນີເພິ່ນສວມໃສ່ມົງກຸດເນາະທຸກຄົນເນາະ. ນີ້ເປັນພາບບັນຍາກາດແບບນີ້ ດິນເນີຈັ່ງຊີ້ນະທຸກຄົນ. ວ້າ ແລ້ວແຕ່ລະພະອົງເນາະ ການແຕ່ງກາຍຊິແຕກຕ່າງກັນໄປແນ່ທຸກຄົນ. ຄລິບວິດີໂອນີ້ເນາະ ຈະໄດ້ລວບລວມພາບຫຼາຍມຸມໃຫ້ທຸກຄົນ ຫຼາຍໆຄົນໄດ້ເບິ່ງນຳກັນເນາະ. ຕ້ອງຂໍໂທດຂໍອະໄພໃນສຽງລົບກວນຫຼາຍມື້ນີ້ເນາະ, ສຽງລົບກວນນີ້ແມ່ນສຸດຍອດເລີຍມື້ນີ້ເນາະທຸກຄົນ. ອັນນີ້ເສີດສາຍຢູ່ເວທີສາກົນຂອງແທ້ເລີຍເນາະທຸກຄົນ. ປາດ ແລ້ວຄືແບບງາມເປະທຸກຢ່າງຫັ້ນນະທຸກຄົນ. ຫຸ່ນອີ່ຫຍັງເອີຍ ສວຍງາມທຸກຢ່າງນະ ບໍ່ມີທີ່ຕິເລີຍເນາະທຸກຄົນ. ສາວເກັດແກ້ວບໍ່ໄດ້ເວົ້າຫຍັງຫຼາຍທຸກຄົນ ເພາະວ່າຄລິບວິດີໂອເນື່ອງຈາກເກງໃຈແຮງໆ ຢ້ານແບບເວົ້າອີ່ຫຍັງທີ່ບໍ່ເໝາະບໍ່ຄວນໄປເນາະ. ກໍຄືພາບນີ້ເນາະ ເປັນພາບທີ່ຄົນໄທເວົ້າເປັນສຽງດຽວກັນວ່າ ເປັນເທຍລາທີ່ໃຝ່ຝັນນະທຸກຄົນ. ເທຍລາບໍ່ທຸກຄົນ? ຖ້າພາສາບ້ານໆເຮົາຈະເອີ້ນວ່າມົງກຸດເນາະທຸກຄົນເນາະ. ນີ້ຄືພະລາຊິນີເນາະທຸກຄົນ. ແລ້ວເພິ່ນ ນະຕອນນີ້ເນາະ ພະລາຊິນີກັບຊິໄດ້ຄວງແຂນກັບສົມເດັດປະເທດອື່ນຈັ່ງຊີ້ນະທຸກຄົນ. ນີ້ເປັນອົງກອນຈາກຄົນໄທທີ່ຢູ່ໃນສະວີເດັນເນາະທຸກຄົນນະ. ໂອ້ ງາມແຮງເນາະທຸກຄົນເນາະ. ຕ້ອງຂໍອະໄພໃນສຽງລົບກວນຫຼາຍໆເນາະ ພີ່ໆ FC ເນາະ. ຊຶ່ງມື້ນີ້ເນາະ ສະພາບບັນຍາກາດກໍບໍ່ໄດ້ ບໍ່ເປັນໃຈ ທຸກຄົນ ຈະໄປຖ່າຍຄລິບແຖວຮົ່ມໄມ້ກໍຍາກຈັ່ງຊີ້. ອັນນີ້ຄືເປັນພາບຈາກຄົນໄທທີ່ຢູ່ໃນສະວີເດັນ ເພິ່ນສົ່ງພາໄປຢືນຕ້ອນຮັບພະລາຊິນີກັບໃນຫຼວງເນາະທຸກຄົນເນາະ. ຊາວສະວີເດັນກະໄປເບິ່ງຈັ່ງຊີ້ນະທຸກຄົນ ໄປຮ່ວມສົ່ງໃນຫຼວງ. ຄລິບວິດີໂອແມ່ນໃນຫຼວງກັບພະລາຊິນີຊົງສະເດັດກັບໄທເນາະທຸກຄົນເນາະ. ຈັ່ງໃດແດ່ພີ່ໆ FC ທີ່ໄດ້ເຫັນຄລິບວິດີໂອທັງໝົດທີ່ສາວເກັດແກ້ວໄດ້ລວບລວມມາໃຫ້ມື້ນີ້ ພີ່ໆ FC ທາງບ້ານຮູ້ສຶກຈັ່ງໃດ? ຢ່າລືມຄອມເມັນບອກສາວເກັດແກ້ວໄດ້ ຫຼື ຜູ້ໃດທີ່ຢູ່ໃນສະວີເດັນ ເປັນຄົນໄທທີ່ອາໄສຢູ່ສະວີເດັນ ແລະ ຜ່ານມາເຫັນຄລິບວິດີໂອສາວເກັດແກ້ວນີ້ທຸກຄົນ ກະສາມາດຄອມເມັນໄດ້ ຫຼືວ່າໃຜທີ່ແບບໄດ້ໄປພະອົງ ໄປສົ່ງພະອົງທ່ານຊົງເດີນທາງກັບໄທ ກະສາມາດເປັນຄອມເມັນບອກສາວເກັດແກ້ວ ແລະ ທຸກຄົນຮູ້ສຶກຈັ່ງໃດເນາະທຸກຄົນ. ສາວເກັດແກ້ວນີ້ ໂອ້ໂຫ ເຊື່ອວ່າມີແຕ່ຄົນໄທເທົ່ານັ້ນທີ່ອະທິບາຍຄວາມຮູ້ສຶກນີ້ໄດ້ ເພາະວ່າໃນຫຼວງກັບພະລາຊິນີຄືໜຶ່ງດຽວເນາະ ຄືໜຶ່ງດຽວຂອງກະສັດທີ່ຢູ່ໃນເອເຊຍທຸກຄົນ ຖືກເຊີນໄປງານນີ້ເນາະທຸກຄົນ. ຊຶ່ງແບບ ໂອ້ໂຫ ເນາະທຸກຄົນ ພີ່ໆ FC ຮູ້ສຶກຈັ່ງໃດທຸກຄົນ ຄອມເມັນບອກສາວ. ສຳລັບສາວເກັດແກ້ວບໍ່ຂໍອອກຄວາມຄິດເຫັນເລື່ອງລາວນີ້ ເພາະວ່າສາວເກັດແກ້ວບໍ່ແມ່ນຄົນໄທ ແຕ່ວ່າຢາກ ຂໍຊື່ນຊົມຄວາມງົດງາມຂອງພະລາຊິນີເນາະ ເພາະວ່າເປົ້າໝາຍດຽວຂອງສາວເກັດແກ້ວກໍຄື ຢາກໃຫ້ທຸກຄົນໄດ້ເຫັນ ສຳລັບທີ່ວ່າໃຜບໍ່ໄດ້ຫຼິ້ນຕິກຕັອກ ຫຼືວ່າໃຜທີ່ບໍ່ໄດ້ເບິ່ງອັນອື່ນ ເປີດມາເບິ່ງແຕ່ຊ່ອງສາວເກັດແກ້ວຊີ້ນະ ກໍຊິໄດ້ເຫັນຈັ່ງຊີ້ນະທຸກຄົນເນາະ. ແລະກໍເປັນພະອົງລັດຊະການທີ 10 ແລະກໍພະລາຊິນີເພິ່ນກໍໄດ້ເດີນທາງໄປສະວີເດັນເນາະທຸກຄົນ. ແລ້ວພະລາຊິນີເພິ່ນກໍໃສ່ຊຸດໄທຄືແບບງາມຂະໜາດເລີຍເນາະທຸກຄົນເນາະ ຄືແບບເຂົ້າຫຸ່ນເປະໆຫັ້ນນະທຸກຄົນເນາະ. ແລ້ວແບບຫຸ່ນກໍດີອີກຊີ້ ໜ້າສວຍຈັ່ງຊີ້ຫັ້ນນະທຸກຄົນ ກໍເລີຍເປັນທີ່ເວົ້າເຖິງແຮງໆເນາະ ໃນໂຊນຢູໂຣບຈັ່ງຊີ້ຫັ້ນນະທຸກຄົນ. ແລ້ວກໍບໍ່ແມ່ນເປັນຄັ້ງແລກຂອງຄົນໄທເນາະ ທີ່ວ່າທີ່ໄດ້ເຫັນພະອົງທ່ານເພິ່ນໃສ່ເທຍລາແບບນີ້ນະທຸກຄົນເນາະ. ຊຶ່ງສາວເກັດແກ້ວເອງເຫັນຫຼາຍໆຄົນເວົ້າຢູ່ໃນຕິກຕັອກເນາະທຸກຄົນ. ນີ້ຄືເທຍລາໃນຝັນ ດີໃຈທີ່ໄດ້ເຫັນພະລາຊິນີໃສ່ເທຍລາ ວ່າຊັ້ນເນາະທຸກຄົນເນາະ. ຊຶ່ງຖ້າແມ່ນຄັ້ງແລກກໍຄອມເມັນບອກສາວເກັດແກ້ວໄດ້ເນາະທຸກຄົນ. ເອົາລະເນາະທຸກຄົນ ຄລິບວິດີໂອນີ້ສາວເກັດແກ້ວກໍຈະໄດ້ຂໍຈົບຄລິບວິດີໂອພຽງເທົ່ານີ້ນັ້ນເອງທຸກຄົນ. ຂອບອົກຂອບໃຈພີ່ໆ FC ທີ່ໄດ້ຕິດຕາມ ແລະ ຮັບຊົມ ແລະ ກໍຝາກເປັນກຳລັງໃຈ ກົດໄລກົດແຊໃຫ້ຄລິບສາວເກັດແກ້ວດ້ວຍ. ສຳລັບຄລິບນີ້ກໍຂໍຂອບໃຈ.